ກ່ອນອື່ນໝົດ, ຂ້າພະເຈົ້າຂໍກາບໄຫວ້ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການພະເຖລານຸເຖລະ, ຂໍກາບໄຫວ້ມາຍັງພະອາຈານ ຕີທານາວະພຸດໂຕ, ຂໍກາບໄຫວ້ແມ່ຂາວ, ແມ່ຊີ, ພໍ່ຂາວ. ຂ້ານ້ອຍມີຊື່ວ່າ ນາງສຸປານີ ລັດຕະນະເກສອນ, ຢູ່ບ້ານໜອງຂະຍອມ, ຮຽນຢູ່ໂຮງຮຽນ ມສ ຫຼັກ 48. ຂ້ານ້ອຍຊິມາເວົ້າພະສູດ ປາຕິສັນນະສູດ ວ່າດ້ວຍສິ່ງທີ່ປິດບັງໄວ້ຈຶ່ງດີ ເປີດເຜີຍບໍ່ດີ. ພິກຂຸທັງຫຼາຍ, ສິ່ງສາມຢ່າງນີ້ ປິດໄວ້ຈຶ່ງດີ ເປີດເຜີຍບໍ່ດີ. ສິ່ງສາມຢ່າງ ຢ່າງໃດແດ່ ຄື ໜຶ່ງ ມະຕຸຄາມສະຕີ ປິດບັງໄວ້ຈຶ່ງງາມ ເປີດເຜີຍບໍ່ງາມ. ສອງ ມົນຂອງພາມ ປິດບັງໄວ້ຈຶ່ງສັກສິດ ເປີດເຜີຍບໍ່ສັກສິດ. ສາມ ມິດສາທິດຖິ ປິດບັງໄວ້ຈຶ່ງດີ ເປີດເຜີຍບໍ່ດີ. ພິກຂຸທັງຫຼາຍ, ສິ່ງສາມຢ່າງນີ້ແຫຼະ ປິດບັງໄວ້ຈຶ່ງດີ ເປີດເຜີຍບໍ່ດີ. ສິ່ງສາມຢ່າງນີ້ ເປີດເຜີຍຈຶ່ງຮຸ່ງເຮືອງ ປິດບັງໄວ້ບໍ່ຮຸ່ງເຮືອງ. ສິ່ງສາມຢ່າງ ຢ່າງໃດແດ່ ຄື ໜຶ່ງ ດວງຈັນ ເປີດເຜີຍຈຶ່ງຮຸ່ງເຮືອງ ປິດໄວ້ບໍ່ຮຸ່ງເຮືອງ. ສອງ ດວງຕາເວັນ ເປີດເຜີຍຈຶ່ງຮຸ່ງເຮືອງ ປິດບັງໄວ້ບໍ່ຮຸ່ງເຮືອງ. ສາມ ທຳມະວິໄນ ທີ່ຕະຖາຄົດປະກາດໄວ້ ເປີດເຜີຍຈຶ່ງຮຸ່ງເຮືອງ ປິດບັງໄວ້ບໍ່ຮຸ່ງເຮືອງ. ພິກຂຸທັງຫຼາຍ, ສາມຢ່າງນີ້ແຫຼະ ເປີດເຜີຍຈຶ່ງຮຸ່ງເຮືອງ ປິດບັງໄວ້ບໍ່ຮຸ່ງເຮືອງ. ໃນພະໄຕປິດົກເຫຼັ້ມທີ 20 ພະສຸດຕັນຕະປິດົກ ອັງຄຸດຕະລະນິກາຍ ຕິການິບາດ ຕະຕິຍາປັນນະ. ຂ້ານ້ອຍຂໍອວຍພົນໄຊໃຫ້ພະອາຈານຕິທານ ໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນເທີ້ນ.